ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນຊ່ວງຫຼັງໆມານີ້ ພວກເຮົາເລີ່ມໄດ້ຍິນຄຳກ່າວຂອງທ່ານປູຕິນ ປະທານາທິບໍດີຂອງຣັດເຊຍ ກ່ຽວກັບສະຖານະການຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນຫຼາຍຂຶ້ນ, ລວມໄປເຖິງການກ່າວເຖິງມາດຕະການຄວ່ຳບາດຂອງອາເມລິກາ ແລະ ຊາດຢູໂຣບທີ່ມີຕໍ່ຣັດເຊຍ. ໃນການເດີນທາງໄປຢ້ຽມຢາມອິນເດຍຂອງທ່ານປູຕິນນັ້ນ, ທ່ານໄດ້ໃຫ້ສຳພາດກັບສຳນັກຂ່າວຂອງອິນເດຍບາງສຳນັກຂ່າວວ່າ ອິນເດຍບໍ່ຕ້ອງມີຄວາມເປັນຫ່ວງກັງວົນກ່ຽວກັບມາດຕະການຄວ່ຳບາດຕ່າງໆຂອງສະຫະລັດອາເມລິກາທີ່ມີຕໍ່ປະເທດອິນເດຍ, ໂດຍສະເພາະການສັ່ງຫ້າມປະເທດອິນເດຍຊື້ນ້ຳມັນຈາກຣັດເຊຍນັ້ນ. ອິນເດຍມີສິດເຕັມທີ່ທີ່ຈະຊື້ນ້ຳມັນຈາກປະເທດຣັດເຊຍ, ໃນຂະນະທີ່ສະຫະລັດອາເມລິກາເອງກໍຍັງຊື້ກາກຢູເຣນຽມຈາກຣັດເຊຍຢູ່. ທັງນີ້ກໍເພື່ອນຳເອົາກາກຢູເຣນຽມນັ້ນໄປປ້ອນໂຮງງານພະລັງງານໄຟຟ້ານິວເຄລຍ ແລະ ບັນດາອຸດສາຫະກຳປ້ອງກັນປະເທດອື່ນໆຂອງອາເມລິກາ. ໃນເມື່ອສະຫະລັດອາເມລິກາເອງກໍຍັງຊື້ກາກຢູເຣນຽມຈາກຣັດເຊຍ ທ່າມກາງມາດຕະການຄວ່ຳບາດຂອງຕົນເອງໄດ້, ແລ້ວເປັນຫຍັງອິນເດຍຈຶ່ງຈະຊື້ນ້ຳມັນຈາກປະເທດຣັດເຊຍບໍ່ໄດ້? ອີກກໍລະນີໜຶ່ງ, ທ່ານປູຕິນໄດ້ກ່າວເຖິງສະຖານະການລະຫວ່າງຣັດເຊຍກັບຢູໂຣບວ່າ ຣັດເຊຍພ້ອມທີ່ຈະເຮັດສົງຄາມກັບບັນດາປະເທດໃນສະຫະພາບຢູໂຣບ ແລະ ຊາດໃນນາໂຕ ຖ້າຫາກວ່າຊາດຢູໂຣບ ແລະ ນາໂຕຕ້ອງການ ແລະ ສົງຄາມນີ້ຈະຈົບລົງດ້ວຍໄຊຊະນະຂອງຣັດເຊຍຢ່າງແນ່ນອນ. ເພາະໃນໄລຍະຜ່ານມານັ້ນ, ຊາດໃນນາໂຕເອງກໍໄດ້ເຄີຍອອກມາປະກາດວ່າ ພວກເຂົາອາດຈະລົງມືໂຈມຕີປະເທດຣັດເຊຍກ່ອນ. ທັງນີ້ກໍເພື່ອເປັນການປ້ອງກັນຕົນເອງ ແລະ ບໍ່ໃຫ້ຣັດເຊຍສາມາດຕັ້ງໂຕໄດ້ທັນນັ້ນເອງ. ສະນັ້ນ, ເມື່ອເຫດການມັນທະວີຄວາມຮຸນແຮງຂຶ້ນ ແລະ ໄດ້ຮັບຄຳນາບຂູ່ຈາກບັນດາປະເທດໃນສະຫະພາບຢູໂຣບນັ້ນ, ປະທານາທິບໍດີປູຕິນຂອງຣັດເຊຍຈຶ່ງໄດ້ອອກມາປະກາດດັບຫ້າວບັນດາຜູ້ນຳຊາດຢູໂຣບເຫຼົ່ານັ້ນທັນທີ. ກໍລະນີທີ່ທ່ານປູຕິນໄດ້ອອກມາສື່ສານໃນລັກສະນະຫ້າມປາມແບບນີ້, ພວກເຮົາບໍ່ຄ່ອຍໄດ້ເຫັນການກ່າວອ້າງໃນລັກສະນະແບບນີ້ຂອງທ່ານພໍປານໃດ, ເພາະທ່ານປູຕິນນັ້ນເປັນຄົນເວົ້ານ້ອຍຕ່ອຍໜັກ, ແຕ່ທີ່ອອກມາເວົ້ານີ້ໜ້າຈະເປັນສັນຍານບົ່ງບອກວ່າ ຕໍ່ໄປນີ້ຣັດເຊຍຈະບໍ່ອົດທົນກັບການຍຸແຍ່ຂອງຊາດຕາເວັນຕົກອີກຕໍ່ໄປແລ້ວ. ເພາະທ່ານໄດ້ກ່າວມາໂດຍຕະຫຼອດວ່າ ການປະຕິບັດການພິເສດທາງການທະຫານຂອງຣັດເຊຍຢູ່ໃນປະເທດຢູເຄຣນນັ້ນ ກໍເພື່ອປົກປ້ອງ ແລະ ປ້ອງກັນຕົນເອງ. ຣັດເຊຍບໍ່ໄດ້ມີເຈດຕະນາ ຫຼື ມີຈຸດປະສົງບຸກໂຈມຕີ ຫຼື ເຮັດສົງຄາມກັບສະຫະພາບຢູໂຣບແຕ່ປະການໃດ. ນັ້ນຄືຈຸດຢືນຂອງຣັດເຊຍທີ່ກ່າວອ້າງມາໂດຍຕະຫຼອດ, ເພາະເປັນໄປບໍ່ໄດ້ທີ່ຈະໃຫ້ສັດຕູຂອງຣັດເຊຍນັ້ນເອົາປືນມາຈ່ອຄໍຫອຍຕົນເອງຄາໜ້າບ້ານ. ແຕ່ບັນດາຊາດໃນສະຫະພາບຢູໂຣບນັ້ນກັບພະຍາຍາມໃສ່ຮ້າຍປ້າຍສີຣັດເຊຍຈາກຂາວໃຫ້ກາຍເປັນດຳ ແລະ ພະຍາຍາມປຸກໝີທີ່ນອນຫຼັບແລ້ວໃຫ້ຕື່ນ. ພວກເຂົາພະຍາຍາມສ້າງພາບໃຫ້ຣັດເຊຍກາຍເປັນຜູ້ຮ້າຍໃນສາຍຕາຊາວໂລກ. ເມື່ອເຫດການມັນເປັນແບບນີ້, ທ່ານຈຶ່ງໄດ້ອອກມາດັບຫ້າວຂອງຜູ້ນຳຊາດຢູໂຣບເຫຼົ່ານີ້ນັ້ນເອງ, ທ່ານຜູ້ຊົມ. ສະບາຍດີ.